ປີ 2025 ດ່ານພາສີສາກົນພູເກືອ ແຂວງອັດຕະປື ໄດ້ຮັບຕົວເລກມອບໝາຍແຜນຈັດເກັບລາຍຮັບຈາກພາສີປະຈຳແຂວງ ກໍຄືກົມພາສີຈຳນວນ 144 ຕື້ກີບ. ຜ່ານການຈັດຕັ້ງປະຕິບັດຕົວຈິງໝົດປີ ປີ 2025 ສາມາດເກັບລາຍຮັບໄດ້ 236 ຕື້ກວ່າກີບ, ເທົ່າກັບ 164.31 ສ່ວນຮ້ອຍຂອງແຜນການປີ ຫຼື ເທົ່າກັບ 92 ຕື້ກວ່າກີບ, ທຽບໃສ່ໄລຍະດຽວກັນຂອງປີຜ່ານມາເພີ່ມຂຶ້ນ 59.68 ສ່ວນຮ້ອຍ. ທ່ານ ຊີມອນ ອຸທິຄູນ ຫົວໜ້າດ່ານພາສີສາກົນພູເກືອ ໄດ້ໃຫ້ສຳພາດເມື່ອວັນທີ 22 ມັງກອນນີ້ວ່າ ສາເຫດທີ່ພາໃຫ້ການຈັດເກັບລາຍຮັບຢູ່ດ່ານພາສີສາກົນພູເກືອໄດ້ຕາມແຜນການ ແລະ ລື່ນແຜນການ ແມ່ນຍ້ອນໄດ້ຮັບການຊີ້ນຳຢ່າງໃກ້ຊິດຕິດແທດຈາກຄະນະພັກຄະນະນຳສູນກາງ ແລະ ທ້ອງຖິ່ນ, ບວກກັບຄວາມເປັນເອກະພາບ ແລະ ການຮ່ວມມືຈາກພາກສ່ວນທີ່ກ່ຽວຂ້ອງ. ທີ່ສຳຄັນແມ່ນຍ້ອນຄວາມເອົາໃຈໃສ່ ແລະ ຄວາມຮັບຜິດຊອບສູງຕໍ່ໜ້າທີ່ທີ່ໄດ້ຮັບມອບໝາຍຂອງເຈົ້າໜ້າທີ່ພາສີປະຈຳດ່ານ, ຈຶ່ງເຮັດໃຫ້ມີຜົນສຳເລັດຫຼາຍດ້ານ. ພ້ອມນີ້ກໍມີບັນດາກົດໝາຍ, ບົດແນະນຳ, ຄຳສັ່ງ, ແຈ້ງການຕ່າງໆ ເປັນບ່ອນອີງການຈັດຕັ້ງປະຕິບັດ, ຈຶ່ງເຮັດໃຫ້ການຈັດເກັບລາຍຮັບພາຍໃນ 1 ປີຜ່ານມາປະຕິບັດໄດ້ລື່ນແຜນການ. ທ່ານ ຊີມອນ ອຸທິຄູນ ຫົວໜ້າດ່ານພາສີສາກົນພູເກືອ ແຂວງອັດຕະປື ໄດ້ໃຫ້ຮູ້ຕື່ມອີກວ່າ ປີ 2026 ນີ້ ທາງພາສີປະຈຳດ່ານພູເກືອຈະສືບຕໍ່ການນຳພາຊີ້ນຳດ້ານການເມືອງແນວຄິດ ໃຫ້ພະນັກງານລັດຖະກອນດ້ວຍຫຼາຍຮູບການ, ໂດຍການເຜີຍແຜ່ເຊື່ອມຊຶມຄຳສັ່ງ ແລະ ລະບຽບການຕ່າງໆ ທີ່ພັກລັດວາງອອກໃນແຕ່ລະໄລຍະ, ເພື່ອໃຫ້ເຂົາເຈົ້າມີແນວຄິດອຸ່ນອຽງທຸ່ນທ່ຽງ, ເຊື່ອໝັ້ນຕໍ່ການນຳພາ, ນັບຖືລະບຽບວິໄນ, ມີຄວາມສາມັກຄີກັນ, ເປັນເອກະພາບໃນທຸກດ້ານ, ມີຄວາມຫ້າວຫັນ ແລະ ສາມາດເຮັດລ່ອນໜ້າທີ່ທີ່ຂັ້ນເທິງມອບໝາຍໃຫ້. ເພີ່ມທະວີວຽກງານປ້ອງກັນຄວາມສະຫງົບຂອບເຂດພາຍໃນດ່ານ ແລະ ນອກດ່ານ ໃຫ້ມີຄວາມໜັກແໜ້ນເຂັ້ມແຂງ, ປາສະຈາກຊ່ອງວ່າງ ແລະ ຮັບປະກັນໄດ້ຕໍ່ກົດໝາຍລະບຽບການກຳນົດ. ສຸມໃສ່ການກວດກາລາດຕະເວນສະກັດກັ້ນສິນຄ້າເຄື່ອງຂອງລັກລອບໜີພາສີໃນທຸກຮູບແບບ, ທັງພາຍໃນດ່ານ ແລະ ນອກດ່ານ. ເພີ່ມທະວີຄວາມຮັບຜິດຊອບຕໍ່ວຽກງານວິຊາສະເພາະໃນແຕ່ລະກຸ່ມວຽກໃຫ້ເຂັ້ມແຂງ ແລະ ຮັບປະກັນການບໍລິການດ້ານຄວາມວ່ອງໄວໃຫ້ຖືກຕ້ອງ ແລະ ທ່ວງທັນເວລາ. ສູ້ຊົນຈັດເກັບລາຍຮັບໃຫ້ໄດ້ຕາມຄາດໝາຍທີ່ທາງການຈັດມອບໝາຍໃຫ້. ເອົາໃຈໃສ່ປະຕິບັດຕໍ່ກອງປະຊຸມຂອງກົມພາສີສະບັບເລກທີ 16289/ກພສ ລົງວັນທີ 25 ທັນວາ 2024 ໃຫ້ໄດ້ຮັບໝາກຜົນສືບຕໍ່ເລັ່ງທວງ ສະສາງລະບອບ IM8 ແລະ IM5 ທີ່ຍັງຄ້າງສະສາງໃນປີຜ່ານມາ. ສືບຕໍ່ສະເໜີຫາກົມພາສີກ່ຽວກັບການຈົດຮັບຈົດຈ່າຍເງິນມອບທີ່ຍັງຄ້າງສະສາງ. ສືບຕໍ່ດັນຊຸກຍູ້ໃຫ້ບໍລິສັດທີ່ມາເຄື່ອນໄຫວນຳເຂົ້າສົ່ງອອກໃຫ້ມີເງື່ອນໄຂກ້າວສູ່ບໍລິສັດມາດຕະຖານ AEO.